ຄຳ 2 ບາດ ງົວສອງໂຕ. ໂດຍ. ໂອ້ຍ ອັນນີ້ມັນຈິບໆດອກ ສຳລັບຜູ້ໃຫຍ່ທີ່ວ່າເພິ່ນໃຫ້ບ່າວລາວເຂົ້າມາສອບຖາມນ້ອງນີ້ນະ. ໂດຍ. ຈິບໆໄດ໋ສຳລັບເພິ່ນ 50 ລ້ານກະບໍ່ຮອດແສນບາດ ພີ່ນ້ອງເອີຍ. ບາງຄົນກໍຊິເວົ້າວ່າມັນແພງຫັ້ນນະ. ໂດຍ. ແພງກໍບໍ່ເອົາ. ແມ່ນ ແພງກໍບໍ່ເອົາເນາະ. ໂດຍ. ເພາະວ່ານ້ອງກໍເປັນແບບວ່າຜູ້ສາວໂສດຫັ້ນນະ ພີ່ນ້ອງເອີຍ. ນ້ອງບໍ່ທັນເຄີຍມີຄອບຄົວຕິ? ຍັງບໍ່ເຄີຍມີຊ້ຳ. ໂອ້ ຍັງບໍ່ເຄີຍຜ່ານຊາຍຫັ້ນນະ. ໂອ້ ມີ ບໍ່ເຄີຍຜ່ານຊາຍ. FC ບ່າວລາວແດ່ນີ້ ເຂົ້າໄປປິດໃຈໃຫ້ແດ່ນີ້ ພ້ອມກັບຂອງຂວັນເລັກໆນ້ອຍໆນີ້. ຂອງຂວັນແບບວ່າແບບໃດກໍ? ວ່າເງິນ 4-5 ລ້ານນີ້ແຫຼະ. ໂອ້ ກະໄດ້. ຊິປິດບໍ່? ປິດ. ຊິເອົາໄປໃຫ້ອີ່ແມ່ນະ ຄ່າຜູ້ອີ່ແມ່. ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງ ເບິດສູ່ຄູ່ສູ່ຄົນເນາະ ເບິດສູ່ໝ່ອງສູ່ບ່ອນເດີ. ພົບພໍ້ຊ່ອງຢູທູບ ບ່າວລາວພາເພີນ ຄືເກົ່າຄືເດີມ. ເພີ່ມເຕີມກັບມື້ນີ້ກໍພາພີ່ພານ້ອງມາຮູ້ຈັກກັບອີກສາວໂສດຄົນໜຶ່ງ ພີ່ນ້ອງເອີຍເນາະ ຊຶ່ງເປັນສາວໂສດໜ້າໃໝ່ກໍແມ່ນເນາະ ເພາະວ່າເຮົາເພິ່ງເຂົ້າມາສຳພາດນ້ອງເພິ່ນເປັນຄັ້ງແລກ ພີ່ນ້ອງເອີຍເນາະ. ແລະກະມື້ນີ້ກໍເຂົ້າມາຕາມພາລະກິດ ຫຼືວ່າຈຸດປະສົງຜູ້ຫຼັກຜູ້ໃຫຍ່ເພິ່ນເນາະ ຄື FC ເຮົານີ້ແຫຼະ ເພິ່ນໃຫ້ເຂົ້າມາສອບຖາມນ້ອງເນາະ ແລ້ວກໍເຂົ້າມາສຳພາດນ້ອງ ເພາະວ່າລ່າສຸດນີ້ເຫັນມາເທື່ອໃດກໍມີແຕ່ນ້ອງເພິ່ນປິດໃຈນະ ພີ່ນ້ອງເອີຍ ມາບໍ່ທັນຈັກເທື່ອເພິ່ນວ່າເນາະ. ແລະມື້ນີ້ ຫຼັງຈາກທີ່ເຫັນຄລິບນ້ອງເພິ່ນເນາະ ເພິ່ນກໍເລີຍໃຫ້ທາງບ່າວລາວນີ້ແຫຼະເນາະ ເຂົ້າມາສຳພາດນ້ອງເພິ່ນເນາະ ມາທຳຄວາມຮູ້ຈັກນ້ອງເພິ່ນເນາະ ແລ້ວກໍມາສອບຖາມເຖິງເລື່ອງລາວ ແລ້ວກໍຄວາມເປັນມາຂອງນ້ອງເພິ່ນ ວ່າເປັນຈັ່ງໃດຫັ້ນແຫຼະເນາະ. ຕອນນີ້ສະຖານະຫົວໃຈໂສດບໍ່ ຫຼືວ່າຈັ່ງໃດ ມີຄົນລົມຄົນຄຸຍແລ້ວບໍ່ເນາະ. ອັນນີ້ກໍຝາກກົດໄລກົດແຊກົດຕິດຕາມ ພີ່ນ້ອງເອີຍ. ດຽວຈັ່ງໄປທຳຄວາມຮູ້ຈັກນ້ອງເພິ່ນພ້ອມໆກັນເນາະ ວ່ານ້ອງເພິ່ນຊິໄດ້ຈຳກັດອາຍຸບໍ່ ສຳລັບໜຸ່ມທີ່ຊິທັກເຂົ້າມາຈີບມາຄຸຍນີ້ນະເນາະ ຊິໄດ້ເລືອກຄົນບໍ່ນະ ຄືເລືອກແບບ ຊິເລືອກໜຸ່ມລາວບໍ່ ຫຼືໜຸ່ມໄທບໍ່ ອີ່ຫຍັງປະມານນີ້ເນາະ. ບໍ່ຫຼາຍຢ່າຫ່າງ ພີ່ນ້ອງເອີຍ. ຕຶງ ອ້າວ ນີ້ແຫຼະ ພີ່ນ້ອງເອີຍເນາະ ຜູ້ສາວໂສດເຮົາກໍດີເນາະ ເປັນສາວໂສດໜ້າໃໝ່ກໍແມ່ນ ເພາະວ່າຄັ້ງແລກກໍມາສຳພາດນ້ອງເພິ່ນ. ເອົາ ສະບາຍດີນ້ອງ. ສະບາຍດີ. ເປັນຄັ້ງແລກເນາະທີ່ໄດ້ມາເຈີກັນ. ໂດຍ ໂດຍ. ບໍ່ຄິດບໍ່ຝັນວ່າຊິໄດ້ມາເຈີໂຕຈິງ ສຽງຈິງ ໂຕເປັນໆເລີຍລະ ພີ່ນ້ອງເອີຍ. ນ້ອງຊື່ວ່ານ້ອງຫຍັງນະ? ນ້ອງຄຳນາງ. ນ້ອງຄຳນາງ ພີ່ນ້ອງເອີຍ. ຊື່ເປັນຕາຊິໜັກແທ້ໆ ຊື່ທອງຊື່ຄຳ. ມີຄຳຈັກບາດແຫຼະນ້ອງຫຼ້າ? ຮະ? ມີຄຳຈັກບາດນະ? ໝາຍເຖິງວ່າແບບໃດກໍ? ເອົ້າ ກໍຖາມຊື່ຄຳນາງໄດ້ສະ ມີຄຳຈັກບາດ? 2 ບາດ. ໂອ້ ໂອ້ ທຳມະດາເດ້ເນາະ ຜູ້ສາວໂສດນີ້ເນາະ ມີຄຳ 2 ບາດວ່າຊັ້ນ. ປັດຈຸບັນອາຍຸຈັກປີນ້ອງຫຼ້າ? ອາຍຸ 19. ອາຍຸ 19 ປີ. ສະຖານະຕອນນີ້ຍັງໂສດຢູ່ເນາະ? ໂດຍ ຍັງໂສດຢູ່. ຍັງໂສດສະໜິດເລີຍ? ໂດຍ ໂສດສະໜິດ ສະກິດຕິດເລີຍ. ໂສດສະໜິດສະກິດຕິດເລີຍວ່າຊັ້ນ. ປາດໂທ້ ພີ່ນ້ອງເອີຍເນາະ ເວົ້າແບບຖືກໃຈໜຸ່ມໆຄັກນະ. ສະກິດມາຕິດເລີຍນ້ອງວ່າ. ໂດຍ. ຕິດເລີຍ ຕອບເລີຍບໍ່? ໂດຍ. ທີ່ຜ່ານມານີ້ເຄີຍແບບມີໜຸ່ມໆມາຈີບມາຄຸຍບໍ່ນ້ອງຫຼ້າ? ມີ. ມີເນາະ? ໂດຍ. ຫຼືວ່າເຈົ້າເປັນຄົນທີ່ວ່າມີຜູ້ຊາຍໃນສະເປັກບໍ່? ຜູ້ບ່າວນີ້ນະ ມີບໍ່? ຄົນໃນສະເປັກຂອງນ້ອງ ແບບທີ່ນ້ອງມັກຫັ້ນນະ ມີບໍ່? ຊິໃຫ້ ມັກຜູ້ຊາຍແບບໃດ? ເອົາໃຈໃສ່ນີ້ນະ. ອໍ ເອົາໃຈໃສ່ ເອົາໃຈເກັ່ງນີ້ນະ. ຢາກໄດ້ຫຍັງກໍໃຫ້ນີ້ນະ. ໂອ້ ເອົາໃຈໃສ່ ເອົາໃຈເກັ່ງ. ໂດຍ. ນ້ອງຢາກໄດ້ຫຍັງກໍໃຫ້. ໂດຍ. ຂໍຫຍັງກໍໃຫ້. ໂດຍ. ຂໍໃຫ້ມີນ້ອງຜູ້ດຽວແບບນີ້ບໍ່? ໂດຍ. ຂໍໃຫ້ຮັກນ້ອງຄົນດຽວແບບນີ້ບໍ່? ໂດຍ. ໄດ້ບໍ່ພີ່ນ້ອງ ຄັນນ້ອງເພິ່ນຊິຂໍສ່ຳນີ້? ຫຼືວ່າເພິ່ນຊິຂໍມາກກວ່ານີ້ກໍມີ ກໍຕ້ອງຄຸຍກັບນ້ອງເພິ່ນກ່ອນ ອັນນີ້ກໍດີເນາະ. ໂດຍ. ແຕ່ຄືສຳລັບເຮົາແບບເວົ້າຫັ້ນນະ ວ່າເວົ້າແທນຫັ້ນແຫຼະ ຂໍມີນ້ອງຄົນດຽວໄດ້ບໍ່ ອີ່ຫຍັງປະມານນີ້ຫັ້ນນະ. ໂດຍ. ນ້ອງຄຳນາງນີ້ມີພີ່ນ້ອງຈັກຄົນ? ຄືຄົນໃນຄອບຄົວ? ແມ່ນ ພີ່ນ້ອງພໍ່ແມ່ດຽວກັນກັບນ້ອງຫັ້ນລະ ອ້າຍເອື້ອຍນ້ອງຫັ້ນນະ. ແບບລວມ ມີພໍ່ແມ່ ແລ້ວກະອັນ ນ້ອງມີອ້າຍ ມີເອື້ອຍບໍ່? ມີອ້າຍ. ມີອ້າຍຈັກຄົນ? ອ້າຍຜູ້ດຽວ. ໂອ້ ເອື້ອຍເດ? ເອື້ອຍບໍ່ມີ. ເອື້ອຍບໍ່ມີ ມີແຕ່ອ້າຍເນາະ. ໂດຍ. ອໍ ນ້ອງເດ? ນ້ອງກະລວມເຖິງເຮົານຳນະ ເປັນສາມຫັ້ນນະ. ໂອ້ ສະແດງວ່ານ້ອງຄຳນາງນີ້ມີນ້ອງອີກຜູ້ໜຶ່ງແມ່ນບໍ່? ໂດຍ. ນ້ອງເປັນຜູ້ທີສອງ. ແມ່ນ. ລູກສາວຜູ້ທີສອງ ພີ່ນ້ອງເອີຍ. ລູກສາວກາງ. ໂດຍ ລູກສາວກາງ. ລູກພໍ່ແມ່ນີ້ມີລູກສາວຜູ້ດຽວບໍ່? ລູກສາວຜູ້ດຽວ. ໂອ້ ລູກສາວຜູ້ດຽວ ຈະວ່າຄ່າດອງແພງບໍ່ຈັກ ອັນນີ້ພີ່ນ້ອງເອີຍ. ບໍ່ນ້ອງຫຼ້າ? ໜ້າຈະແພງຢູ່ນະ. ໜ້າຈະແພງ. ອີ່ແມ່ຕັ້ງໄວ້ໃຫ້ແລ້ວ. ໂອ້ ໂທ້ ແມ່ຕັ້ງຄ່າດອງໄວ້ເລີຍ ລູກສາວຜູ້ດຽວຊ້ຳລາວວ່າ. ຈັກເພິ່ນຊິໃຫ້ໄປຢູ່ນຳລູກນຳຜົວຫຼືບໍ່ແຫຼະ ແບບໃນອະນາຄົດຫັ້ນນະ ລູກສາວຜູ້ດຽວໃນນີ້. ສ່ວນມາກກໍເພິ່ນຊິຢາກໄວ້ໃຫ້ຢູ່ນຳເພິ່ນ ລ້ຽງເພິ່ນຫັ້ນແຫຼະພີ່ນ້ອງເອີຍ. ໂດຍ. ປະມານເທົ່າໃດນ້ອງຫຼ້າ ຂໍຮູ້ແດ່ບໍ່ ພໍຄ່າວໆ ເພື່ອວ່າ FC ຫຼືວ່າຜູ້ໃຫຍ່ໃຈດີທາງບ່າວລາວນີ້ນະ ເພິ່ນສູ້ໄດ້ຫັ້ນນະ. ອີ່ແມ່ຕັ້ງໄວ້ໃຫ້ກະປະມານ 50 ລ້ານນະ. ໂອ້ 50 ລ້ານ ເພື່ອຄ່າລົດຄ່າຫຍັງເດ້. ໂດຍ ໂດຍ. ຄຳກະ 2 ບາດ. ໂອ້ ງົວກະສອງໂຕ. ໂດຍ 50 ລ້ານ ຄຳ 2 ບາດ ງົວສອງໂຕ. ໂດຍ. ໂອ້ຍ ອັນນີ້ມັນຈິບໆດອກ ສຳລັບຜູ້ໃຫຍ່ທີ່ວ່າເພິ່ນໃຫ້ບ່າວລາວເຂົ້າມາສອບຖາມນ້ອງນີ້ນະ. ໂດຍ. ຈິບໆເດ້ສຳລັບເພິ່ນ 50 ລ້ານກະບໍ່ຮອດແສນບາດພີ່ນ້ອງເອີຍ. ບາງຄົນກໍຊິເວົ້າວ່າມັນແພງຫັ້ນນະ. ໂດຍ. ແພງກໍບໍ່ເອົາ. ແມ່ນ ແພງກໍບໍ່ເອົາເນາະ. ໂດຍ. ເພາະວ່ານ້ອງກໍເປັນແບບວ່າຜູ້ສາວໂສດຫັ້ນນະພີ່ນ້ອງເອີຍ. ນ້ອງບໍ່ທັນເຄີຍມີຄອບຄົວຕິ? ຍັງບໍ່ເຄີຍມີຊ້ຳ. ໂອ້ ຍັງບໍ່ເຄີຍຜ່ານຊາຍຫັ້ນນະ. ໂອ້ ບໍ່ເຄີຍຜ່ານຊາຍເນາະ. ໂດຍ. ບໍ່ເຄີຍຜ່ານຊາຍ ແຕ່ສຳລັບຜູ້ໃຫຍ່ຄົນນີ້ຜ່ານຊາຍເພິ່ນກໍບໍ່ແຄເພິ່ນວ່າ. ແຕ່ໂຕນ້ອງນີ້ດີເນາະ ຍັງບໍ່ເຄີຍຜ່ານຊາຍພີ່ນ້ອງ. ໂດຍ. ບໍ່ເຄີຍມີແຟນ ບໍ່ເຄີຍແຕ່ງງານ ບໍ່ເຄີຍມີຄອບຄົວຫັ້ນແຫຼະ. ເຄີຍໄປໄທຢູ່ບໍ່ນ້ອງຫຼ້າ? ບໍ່ເຄີຍອະ. ຂໍໂທດພີ່ນ້ອງເອີຍ ບໍ່ເຄີຍເນາະ. ອ້າວ ບ້ານເຮົານີ້ໄກສຸດນີ້ໄປຮອດໃສນ້ອງຫຼ້າ? ຢູ່ລາວເຮົານີ້ນະ ໄກສຸດນີ້ນ້ອງໄປຮອດໃສ? ຮອດວຽງແລ້ວບໍ່? ບໍ່ ບໍ່ຮອດຊ້ຳ. ຮອດແຕ່ສະຫວັນນີ້ບໍ່? ສະຫວັນ ແລ້ວກະພວກຫຍັງວ່າ ທາດພົງທາດໂພນແຫຼະ. ໂອ້ ບ້ານພູມ ບ້ານພູມມາເຈດີ. ໂດຍ ໂດຍ. ໄປຫຍັງທາດໂພນ ໄປໄຫວ້ພະບໍ່? ໄປຂໍພອນບໍ່? ແມ່ນ. ຂໍໃຫ້ພໍ້ເນື້ອຄູ່ໄວໆບໍ່? ແມ່ນໆ. ສ້າງສາໄປນຳກັນນີ້ນະ. ໂດຍ ໂດຍ. ຂໍໃຫ້ພໍ້ເນື້ອຄູ່ເຈີຄົນທີ່ວ່າພ້ອມຊິສ້າງຊິສາໄປນຳກັນເນາະ. ໂດຍ. ຊິພາເພິ່ນມາເຮັດນາບໍ່ນ້ອງຫຼ້າ ຫຼືວ່າຈັ່ງໃດ? ຊິພາມາເຮັດນາແຫຼະ. ຊິພາໄປໃສ? ຊິພາມາເຮັດນາ ຊິພາມາຫາໜໍ່ໄມ້ບໍ່? ເລາະຫ້ວຍນີ້ບໍ່? ບາງທີກໍຊິພາໄປວັດຫັ້ນນະ. ໄປທຳບຸນ. ໂອ້ ໄປທຳບຸນ. ໂດຍ. ໄອ້ນ້ອງຄຳນາງ ນ້ອງກໍດຳນາເປັນຢູ່ບໍ່? ເປັນ. ເປັນເນາະ. ໂດຍ. ດຳນາກ່ຽວເຂົ້າ ໄດ້. ແກງໜໍ່ໄມ້ກໍໄດ້. ໄດ້. ຕຳບັກຫຸ່ງກໍເປັນ. ເປັນ. ເປັນເບິດເນາະ. ເປັນເບິດ. ເປັນເບິດພີ່ນ້ອງເອີຍ ຖືວ່າເປັນແມ່ຂອງລູກໃຫ້ໄດ້. ໂດຍ. ເປັນແມ່ສີ່ເຮືອນໃຫ້ໄດ້. ໂດຍ. ຄັນວ່າບໍ່ເປັນນີ້ ເຮັດກັບເຂົ້າກັບນ້ຳບໍ່ເປັນນີ້ ກໍບໍ່ເປັນຫຍັງພີ່ນ້ອງເອີຍ ຊື້ກິນກໍໄດ້ ຫຼືວ່າໜຸ່ມໆຫັ້ນແຫຼະ ຊິສອນໃຫ້ນ້ອງກໍໄດ້ນະ ຖ້າວ່າຜູ້ເປັນກໍບອກກໍສອນກັນເອົາເນາະ. ໂດຍ. ຕົວໃດທີ່ວ່າບໍ່ເປັນບໍ່ຮູ້ຫັ້ນນະ. ຂໍ້ມູນການຕິດຕໍ່ຂອງນ້ອງຫຼ້ານີ້ມີຫຍັງແດ່? ນ້ອງຫຼິ້ນຫຍັງແດ່? ນ້ອງຄຳນາງ. ມີແຕ່ລາຍນະ. ໂອ້ ມີແຕ່ລາຍຢ່າງດຽວ. ຫຼິ້ນແຕ່ລາຍ. ໂດຍ. ເຟສບໍ່ໄດ້ຫຼິ້ນ? ບໍ່. ວັອດແອັບໄດ້ຫຼິ້ນບໍ່ນ້ອງຫຼ້າ? ບໍ່ ບໍ່ໄດ້ຫຼິ້ນ ຫຼິ້ນແຕ່ລາຍຢ່າງດຽວ. ຫຼິ້ນແຕ່ລາຍ. ແຕ່ເກົ່າ ມານ້ອງ ແຕ່ເກົ່ານະຫຼິ້ນເຟສ ແຕ່ວ່າໂທລະສັບເສຍກໍເລີຍບໍ່ໄດ້ຫຼິ້ນຫັ້ນນະ. ຈື່ລະຫັດເຟສບໍ່ໄດ້. ໂດຍ. ກໍບໍ່ໄດ້ຕັ້ງໃໝ່ອີກ? ບໍ່ໄດ້ຕັ້ງ ຕັ້ງບໍ່ເປັນ. ອໍ ຫຼິ້ນແຕ່ລາຍ. ເບິ່ງນ້ອງນີ້ຄືຊິເປັນຄົນຮັກດຽວໃຈດຽວແທ້ ຫຼິ້ນແຕ່ລາຍຢ່າງດຽວ ບໍ່ຫຼິ້ນຫຼາຍຢ່າງຫັ້ນນະ. ໂດຍ. ຄືແບບຕັດບັນຫາເລີຍ ຖ້າເກີດວ່າໜຸ່ມໆນີ້ຢາກຕິດຕໍ່ມາທາງລາຍນີ້ ທາງເຟສນີ້ຄືບໍ່ໄດ້ແລ້ວ ເພາະວ່ານ້ອງບໍ່ໄດ້ຫຼິ້ນເຟສ. ໂດຍ. ຖ້າວ່າໃຜຢາກຕິດຕໍ່ນ້ອງນີ້ ຄືຫຼິ້ນລາຍຢ່າງດຽວພີ່ນ້ອງເອີຍ. ແມ່ນ. ມີແຕ່ລາຍ. ເບີໂທເດ້ ບໍ່ມີບໍ່ນ້ອງຫຼ້າ? ເບີໂທກໍມີ. ມີຢູ່ບໍ່ ຄົນໂທມືຖືມາຫາເລີຍນີ້ ເບີໂທມາໂດຍຕົງເລີຍນີ້? ບໍ່ມີໃດ໋. ບໍ່ມີເນາະ. ໂດຍ. ມີແຕ່ລາຍມາຫາ ລາຍມາໂລດເນາະ ບາງທີກໍຕິງຕອງແນວນີ້ເນາະ. ໂດຍ. ກົດອ່ານກົດຕອບຢູ່ບໍ່ນ້ອງຫຼ້າ ເວລາເຂົາທັກມາກໍນີ້? ກະຕອບ ບາງທີກະຄາວຽກກະບໍ່ໄດ້ຕອບເລີຍນະ ແຕ່ຕອນຄ່ຳໆກະຈັ່ງຕອບ. ໂດຍ ໂດຍ ໂດຍ. ບາດນີ້ນ້ອງຊິຈຳກັດອາຍຸຢູ່ບໍ່ ຄົນຊິມາຈີບມາຄຸຍ ຊິມາພາເຮັດພາສ້າງນ້ອງນີ້ນະ? ບໍ່ ບໍ່ຈຳກັດນະ. ບໍ່ຈຳກັດອາຍຸອີກ? ໂດຍ. ເຈົ້າຄືຊິເປີດໂອກາດໃຫ້ໜຸ່ມໆ ແບບວ່າໄວສູງໄວແທ້ນ້ອງຫຼ້າ? ສູງໄວ 60 70 ແນວນີ້ກະຊິໄດ້ບໍ່? ໜ້າ ຖ້າແບບຮ່າງກາຍແຂງແຮງກະຄືໄດ້ເດ້. ໂອ້. ແຕ່ 60 70 ນະ. ໂດຍ ຮ່າງກາຍແຂງແຮງ. ໂດຍ. ເພື່ອວ່າຫວັງຊິເອົາເພິ່ນມາເຮັດນານຳນີ້ບໍ່? ແມ່ນ. ອໍ ເພິ່ນບໍ່ເຮັດໄດ້ນານະ ເພິ່ນມີແຕ່ເອົາເງິນຫວ່ານນະໂລດ ເອົາເງິນໂປຍໄປເລີຍ ຫາຄົນໄປທຳແທນອີ່ຫຍັງປະມານນີ້ນະ. ອໍ. ຫຼືບາງທີເຮົາບໍ່ເຮັດກໍໄດ້ ຊື້ເຂົ້າກິນ ບໍ່ເຮັດກໍສ້າງນາມັນທຸກ ເພິ່ນວ່າ. ທຸກບໍ່ນ້ອງຫຼ້າເຮັດນາ? ກະທຸກຢູ່ເດ້. ທຸກແຕ່ມັນມ່ວນເນາະ. ມ່ວນ. ມັນມ່ວນ ມັນເປັນວິຖີຊີວິດຫັ້ນນະ. ແລະມັນກໍ ການເຮັດນານີ້ທຸກ ແຕ່ວ່າມັນມ່ວນ ມັນເປັນວິຖີຊີວິດ ແລ້ວກໍມັນເປັນການອອກກຳລັງກາຍອີກແບບໜຶ່ງ ໂດຍ. ຂອງຊາວໄຮ່ຊາວນາເຮົາແຫຼະພີ່ນ້ອງເອີຍເນາະ. ຄືເຮັດນານີ້ແຫຼະ ຄືເຮັດໃຫ້ຄົນເຮົານີ້ບໍ່ຂີ້ຄ້ານວ່າຊັ້ນຊະ ເວົ້າງ່າຍໆຊະ ບໍ່ຂີ້ຄ້ານ ບໍ່ຫຼັງຍາວເພິ່ນວ່ານະ. ໂດຍ. ຮອດຍາມເຮັດໄຮ່ເຮັດນາກໍເຮັດຫັ້ນນະ. ຖ້າວ່າໃຜທີ່ວ່າບໍ່ເຮັດໄຮ່ເຮັດນາ ເຂົາວ່າຄົນຂີ້ຄ້ານ ບ້ານເຮົາເຂົາວ່າແນວນັ້ນ. ແຕ່ທີ່ຈິງນະ ບາງຄົນເຂົາກໍບໍ່ເຮັດ ເຂົາເອົາເງິນຈ້າງເອົາຫັ້ນນະ ຜູ້ເຂົາມີເງິນ ເຂົາມີຕົ້ນທຶນ. ແຕ່ທີ່ຈິງນະ ຫຼາຍຄົນຄູ່ມື້ນີ້ ເຂົາກໍບໍ່ຢາກເຮັດດອກ ມັນທຸກ. ເຮັດນາບັດເຮັດກັບທຳມະຊາດຫັ້ນນະ ລໍແຕ່ຟ້າແຕ່ຝົນ. ນ້ອງຫຼ້າຮ້ອນບໍ່? ຮ້ອນ. ບໍ່ມີລົມບໍ່? ບໍ່ມີລົມເລີຍ ມີແຕ່ແດດ. ມີແຕ່ແດດ. ພັດລົມບໍ່ມີບໍ່ນີ້ນະ? ຄືບໍ່ເອົາພັດລົມມາເປົ່າແດ່ ໝູ່ນ້ອງໄປທາງໃດ? ນອນຢູ່ໃນ. ນອນຢູ່ໃນ. ໝູ່ກໍບໍ່ມາດູແລເລີຍເນາະ ເອົາພັດລົມມາເປົ່າໃຫ້ແດ່ກວ່າ. ມັນພັດຢູ່ຜູ້ດຽວ. ພັດຢູ່ຜູ້ດຽວ. ອົດເອົານ້ອງຫຼ້າ ດຽວກໍຈົບຄລິບແລ້ວ. ໂດຍໆ. ອ້າຍກໍຮ້ອນຄືກັນ ສູ່ຄົນສູ່ຮ້ອນເນາະ. ຖ້າເກີດວ່າເຂົ້າມາເບິ່ງມາຊົມແລ້ວພີ່ນ້ອງເອີຍ ສົນອົກສົນໃຈນ້ອງກໍທັກມາເນາະ ແຕ່ຢ້ຳເດີ ນ້ອງເພິ່ນມີແຕ່ລາຍ ນ້ອງເພິ່ນມີແຕ່ລາຍຫັ້ນແຫຼະ. ທີ່ຜ່ານມາກໍຄືເຫັນວ່າ ທາງນ້ອງຫຼ້ານະວ່າມີຄົນອີ່ຫຍັງຜູ້ບ່າວຊິມາໝັ້ນມາໝາຍກໍມີ ຄືວ່າ ອັນນີ້ຄືເລີກຄຸຍໄປເບິດແລ້ວແມ່ນບໍ່ນ້ອງຫຼ້າ? ກໍບາງຄົນກໍບໍ່ເຫັນແຊັດມານີ້ນະ. ໂອ້ ເວົ້າຊື່ໆນະບໍ? ອາດຈະແມ່ນແນວນັ້ນແຫຼະ. ໂດຍ. ນ້ອງກໍຕ້ອງເບິ່ງນິໄສເຂົາໄປກ່ອນຫັ້ນນະ. ອໍ ບາງເທື່ອນະເຂົາມາເວົ້າຕົວະເດ້ຫະ ເຮົາກໍແບບ ຢ້ານເນາະ ໄປບໍ່ເປັນເດ້ເຮົາກໍ. ຜູ້ໃຫຍ່ມາຕົວະເດັກນ້ອຍຊິແມ່ນບໍ່ນ້ອງຫຼ້າ? ມາຕົວະເດັກນ້ອຍ ມາຕົວະຜູ້ສາວນ້ອຍແນວນີ້ ບໍ່ເອົາໄດ໋ພີ່ນ້ອງເອີຍ. ເຮົາບໍ່ເອົາ ຖ້າວ່າແບບເຂົ້າມາຄຸຍກັນໄດ້ສອງສາມມື້ແລ້ວຫາຍໄປແບບນີ້ນະ ເຮົາແບບບໍ່ຄຸຍເລີຍຫັ້ນນະ. ບໍ່ຄຸຍເລີຍ. ເຮົາບລັອກຖິ້ມໂລດ. ໂອ້ ເອົາແນວນັ້ນໂລດບໍ່ນ້ອງ? ໂດຍ. ຄັນຄຸຍນີ້ຕ້ອງຄຸຍຄູ່ມື້ເນາະ. ໂດຍ. ຕ້ອງຄຸຍຄູ່ມື້ ຕ້ອງທັກມາຄູ່ມື້. ໂດຍ. ຖ້າຫາຍໄປສອງສາມມື້ແລ້ວຈັ່ງທັກມານີ້ ຄືບລັອກໄປເລີຍໂລດ. ບລັອກໄປເລີຍ ເຮົາບໍ່ສົນນີ້ນະ. ໂອ້ ແມ່ນໆ ຄືເຂົາບໍ່ເຫັນຄວາມສຳຄັນຂອງເຮົາແລ້ວ. ແມ່ນ. ຄືເຂົາບໍ່ຢາກຄຸຍກັບເຮົາຈິງໆຈັງໆແລ້ວແບບນັ້ນເນາະ. ໂດຍ. ຖ້າວ່າໜຶ່ງມາ ຖ້າເຂົາສົນໃຈນ້ອງຈິງ ແບບມີໃຈໃຫ້ນ້ອງນະ ເຂົາກໍຕ້ອງທັກມາຖາມແຕ່ລະມື້. ໂດຍ. ຕ້ອງມາຖາມເຖິງຊີວິດການເປັນຢູ່ຕອນນີ້ ຢູ່ໃສ ເຮັດຫຍັງ ກິນເຂົ້າແລ້ວບໍ່ ນອນແລ້ວບໍ່ ອີ່ຫຍັງປະມານນີ້ນະ. ໂດຍ. ຈຸກຈິກແບບນີ້ນ້ອງກໍຊິມັກຢູ່ບໍ່? ເອົ້າ ສົມມຸດວ່າເຂົາຖາມເຮົາແບບນີ້ນະ. ກະບໍ່ເປັນຫຍັງໄດ໋ ຖ້າຖາມແບບນັ້ນກະ ຖ້າຖາມແບບເລື່ອງແບບໄປກັບແບບຜູ້ບົງຜູ້ບ່າວບໍ່ນີ້ນະ ຖ້າຖາມຈຸກຈິກແບບນັ້ນນະ ຄືແບບວ່ານ້ອງບໍ່ພໍໃຈຫັ້ນນະ. ໂດຍໆ. ເພາະວ່າແບບນ້ອງນະມີແຕ່ເພິ່ນຜູ້ດຽວນະ ສົມມຸດ. ໂດຍໆ. ບັດມາວ່າມີຢູ່ກັບຜູ້ນັ້ນຜູ້ນີ້ນີ້ບໍ? ຢູ່ກັບຜູ້ບ່າວບໍ່ ໄປຫຼິ້ນກັບຜູ້ບ່າວບໍ່ ໄປບຸນກັບຜູ້ບ່າວບໍ່ ແນວນັ້ນແນວນີ້ນີ້ນະ. ນ້ອງແບບ ຖ້າລາວຖາມຈຸກຈິກແບບນີ້ນະ ຄືແບບວ່ານ້ອງບໍ່ພໍໃຈຫັ້ນນະ. ໂດຍ ບໍ່ພໍໃຈຢ່າງແຮງເລີຍ. ຢາກຮ້າຍເລີຍຫັ້ນນະ. ຢາກຮ້າຍແລ້ວຢາກບລັອກເລີຍບໍ່ນ້ອງຫຼ້າ? ແມ່ນ. ເພາະວ່າຖ້າສົມມຸດວ່ານ້ອງນະໄດ້ປິດໃຈນະ ຄຸຍກັບເພິ່ນຜູ້ດຽວແລ້ວ ແລ້ວແບບວ່າເພິ່ນເວົ້າຈຸກຈິກແບບນີ້ນະ ຄືແບບວ່າພໍເລີຍຫັ້ນນະ. ໂອ້ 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 ແລ້ວເຮັດແນວໃດນ້ອງຫຼ້າ ຈັ່ງຊິແບບ ຈັ່ງຊິໃຫ້ທາງນ້ອງຄຳນາງນີ້ ສາມາດແບບວ່າ ຊິປິດໃຈກັບໜຸ່ມຄົນນີ້ໄດ້ນີ້ ຕ້ອງຄຸຍກັນດົນບໍ່? ຕ້ອງໃຫ້ເພິ່ນສະແດງຕົນໂຕແບບໃດຫັ້ນນະ ນ້ອງຈັ່ງຊິປິດໃຈກັບເພິ່ນໄດ້? ຄວາມໃສ່ໃຈ ແລ້ວກໍເທກແຄຫັ້ນນະ. ເທກແຄ. ໂດຍ. ໂດຍ ໃສ່ໃຈກັບເທກແຄເນາະ. ເວົ້າໄດ້ຕ້ອງທຳໄດ້ແບບນີ້ບໍ່? ແມ່ນ. ອັນນີ້ຄືສາມາດພ້ອມຊິປິດໃຈເລີຍ. ໂດຍ. ຖ້າປິດໃຈໄປແລ້ວຊິບໍ່ລົມກັບໃຜ ຊິຄຸຍແຕ່ກັບເພິ່ນແມ່ນບໍ່? ແມ່ນ. ຊິບໍ່ຄຸຍສອງຄຸຍສາມ ແລ້ວກໍຊິບໍ່ຄົບຊ້ອນບໍ່ນ້ອງຫຼ້າ? ບໍ່ ບໍ່ຄົບຊ້ອນ ນ້ອງບໍ່ເຄີຍເຮັດແບບນັ້ນ. ນ້ອງບໍ່ເຄີຍຄຸຍແບບນັ້ນນະ. ໂອ້ ບໍ່ເຄີຍຄຸຍເນາະ. ໂດຍ ຮັກດຽວໃຈດຽວມາຕະຫຼອດຫັ້ນນະ. ໂດຍ ເອົາ ກໍແມ່ນແຫຼະເນາະ ເບິ່ງເຊື່ອຢູ່ ຄົນກໍຂະໜາດຫຼິ້ນໂລກໂຊຊຽວກໍຍັງຫຼິ້ນແຕ່ລາຍນະ ພີ່ນ້ອງເອີຍ. ເວົ້າໄປລະບາດນີ້ຫຼິ້ນເລກ ເພາະວ່າໂລກໂຊຊຽວຍັງຫຼິ້ນແຕ່ລາຍຢ່າງດຽວ. ໂດຍ. ເຟສກໍບໍ່ຫຼິ້ນ. ບໍ່ຫຼິ້ນ ເພາະວ່າແບບໂທລະສັບເຄື່ອງເກົ່ານະມັນເສຍນີ້ ມັນເປັນໄອໂຟນ 11 ແລ້ວມັນເສຍ. ຕອນນີ້ນ້ອງໃຊ້ຫຍັງຊະ? ໄອໂຟນ 10 ຫຍັງຊະ? ຈັກເອີ້ນວ່າອີ່ຫຍັງກໍລືມແຫຼະ ຊື້ມາແຕ່ດົນລະ. ໂອ້ ຈຳຮອດຊື່ມັນບໍ່ໄດ້. ບໍ່ໄດ້ອະ ມັນດົນແລ້ວ ມັນກໍຢາກຄ້າງໆນະ ມັນຢາກຕາຍລະ. ໂດຍ. ຢາກໄດ້ໃໝ່. ຢາກໄດ້ໃໝ່ຢູ່ບໍ່? ແມ່ນ. ປາດໂທ້ ຜູ້ໃຫຍ່ໃຈດີ ຫຼືວ່າໜຸ່ມໃຫຍ່ໃຈສະປອດທາງບ່າວລາວນີ້ ຊິພິຈາລະນາບໍ່ເນາະ ຫຼືວ່າຈັ່ງໃດ? ອັນນີ້ພິຈາລະນາເອົາເດີ ນ້ອງເພິ່ນຢາກໄດ້ໂທລະສັບໃໝ່ໃດ໋. ໃນໃຈນີ້ມັກຍີ່ຫໍ້ຫຍັງນ້ອງຫຼ້າ? ໄອໂຟນ ເພາະວ່າຖ່າຍຮູບງາມນີ້. ໄອໂຟນ 6 ກໍໄດ້. ໄອໂຟນເນາະ. ໂດຍ. ອໍ ເພາະວ່າມັກໄອໂຟນສຸດ. ມັກໄອໂຟນສຸດໃຈຢູ່ແລ້ວ. ໂດຍ. ແຕ່ວ່າມັກເຈົ້າຂອງທີ່ຊິຊື້ໂທລະສັບໃຫ້ນີ້ບໍ່ແມ່ນເນາະ? ຄືແບບສຸດເລີຍຫັ້ນນະ ສຸດຂອງແບບສຸດຫົວໃຈເລີຍ. ເອີ ຄັນຊື້ໃຫ້ຫັ້ນໃດ໋. ໂດຍ. ຄືຮັກຕາຍເລີຍຫັ້ນນະ. ຮັກໃຫ້ຕາຍໄປເລີຍ. ໂດຍ. ຈັກໃຜຊິຕາຍກ່ອນ. ຈັກໃຜຊິຕາຍກ່ອນໃຜໂລດ. ເອີ ອ່ະ ພີ່ນ້ອງເອີຍ ອັນນີ້ກໍພິຈາລະນາເອົາເນາະ. ໂດຍ. ຖ້າເກີດວ່າຜູ້ໃດຊື້ໂທລະສັບ ຫຼືວ່າໜຸ່ມໃດທີ່ຊິກ້າສະແດງອອກຫັ້ນແຫຼະ. ໂດຍ. ໃຈສະປອດວ່າຊັ້ນຊະ ກ້າຊື້ໂທລະສັບໃຫ້ນ້ອງ. ໂດຍ. ນ້ອງກໍຊິຮັກໃຫ້ຕາຍໄປເລີຍຫັ້ນນະ. ໂດຍ. ຕາຍຈາກກັນໄປເລີຍ. ໂດຍ. ຈັກໃຜຊິຕາຍກ່ອນ. ຈັກໃຜຊິຕາຍກ່ອນໃຜ ແຄ່ນັ້ນແຫຼະ. ຫຼືວ່າໜຸ່ມໃຫຍ່ໃຈສະປອດທາງບ່າວລາວນີ້ ຊິພິຈາລະນາບໍ່ເນາະ ຫຼືວ່າຈັ່ງໃດ? ອັນນີ້ພິຈາລະນາເອົາເດີ ນ້ອງເພິ່ນຢາກໄດ້ໂທລະສັບໃໝ່ໃດ໋. ໃນໃຈນີ້ມັກຍີ່ຫໍ້ຫຍັງນ້ອງຫຼ້າ? ໄອໂຟນ ເພາະວ່າຖ່າຍຮູບງາມນີ້. ໄອໂຟນ 6 ກໍໄດ້. ໄອໂຟນເນາະ. ໂດຍ. ອໍ ເພາະວ່າມັກໄອໂຟນສຸດ. ມັກໄອໂຟນສຸດໃຈຢູ່ແລ້ວ. ໂດຍ. ແຕ່ວ່າມັກເຈົ້າຂອງທີ່ຊິຊື້ໂທລະສັບໃຫ້ນີ້ບໍ່ແມ່ນເນາະ? ຄືແບບສຸດເລີຍຫັ້ນນະ ສຸດຂອງແບບສຸດຫົວໃຈເລີຍ. ເອີ ຄັນຊື້ໃຫ້ຫັ້ນໃດ໋. ໂດຍ. ຄືຮັກຕາຍເລີຍຫັ້ນນະ. ຮັກໃຫ້ຕາຍໄປເລີຍ. ໂດຍ. ຈັກໃຜຊິຕາຍກ່ອນ. ຈັກໃຜຊິຕາຍກ່ອນໃຜໂລດ. ເອີ ອ່ະ ພີ່ນ້ອງເອີຍ ອັນນີ້ກໍພິຈາລະນາເອົາເນາະ. ໂດຍ. ຖ້າເກີດວ່າຜູ້ໃດຊື້ໂທລະສັບ ຫຼືວ່າໜຸ່ມໃດທີ່ຊິກ້າສະແດງອອກຫັ້ນແຫຼະ. ໂດຍ. ໃຈສະປອດວ່າຊັ້ນຊະ ກ້າຊື້ໂທລະສັບໃຫ້ນ້ອງ. ໂດຍ. ນ້ອງກໍຊິຮັກໃຫ້ຕາຍໄປເລີຍຫັ້ນນະ. ໂດຍ. ຕາຍຈາກກັນໄປເລີຍ. ໂດຍ. ຈັກໃຜຊິຕາຍກ່ອນ. ຈັກໃຜຊິຕາຍກ່ອນໃຜ ແຄ່ນັ້ນແຫຼະເນາະ. ໂດຍ. ໃຫ້ເວລາເປັນຜູ້ຕັດສິນໃຈ. ໂດຍ. ເປັນອັນນ່າ ເຄື່ອງວັດ ເຂົາຮຽກວ່າຄຳຕອບ ພີ່ນ້ອງເອີຍ ຄືເວລາຫັ້ນແຫຼະ. ອ່ະ ອັນນີ້ກໍຄືເວົ້ານົວຫົວມ່ວນເດີພີ່ນ້ອງເດີເນາະ ກະເປັນກຳລັງໃຈໃຫ້ທາງນ້ອງເພິ່ນເນາະ. ໂດຍ. ກະເປັນກຳລັງໃຈໃຫ້ໜຸ່ມໂສດເນາະ ທີ່ວ່າເຂົ້າມາເບິ່ງມາຊົມເນາະ. ຖ້າວ່າຜູ້ໃດບໍ່ໄດ້ຫຼິ້ນລາຍກໍຄືຈົບ ພີ່ນ້ອງເອີຍ ຕັດບັນຫາຊະ. ໂດຍ. ຊິມາຂໍເຟສຂໍຫຍັງນຳເຮົາບໍ່ມີເດີ ບອກເລີຍວ່ານ້ອງຫຼິ້ນແຕ່ລາຍ. ຖ້າວ່າຢາກຄຸຍກັບນ້ອງກໍຄືຕ້ອງໄປຕັ້ງລາຍຫັ້ນນະ ໄປຕັ້ງລາຍໃໝ່. ຖ້າໂທລະສັບເຈົ້າຫຼິ້ນແຕ່ເຟສກໍໄປຕັ້ງເອົາລາຍມາ. ໂດຍ. ເນາະ. ອັນນີ້ເຮືອນເຈົ້າບໍ່ນ້ອງຫຼ້າ ຫຼືເຮືອນໃຜ? ເຮືອນໝູ່ນະ. ເອີ ເຮືອນໝູ່ເນາະ. ແມ່ນ. ລືມຖາມ ລືມຖາມ ໄອ້ນ້ອງຄຳນາງນີ້ ຮຽນຈົບຫ້ອງໃດ ຫຼືວ່າຍັງຮຽນໜັງສືຢູ່ບໍ່? ຮຽນຈົບແລ້ວ ແລ້ວກໍອອກໄປເຮັດງານ ແລ້ວກໍມາເຮັດນານີ້ນະ. ຈົບ ມ.ໃດ? ຈົບ ມ.7 ເລີຍບໍ່? ມ.6 ຫຼືວ່າ ມ.7 ນີ້ລະ ປະມານນັ້ນ. ອໍ ຈື່ບໍ່ໄດ້. ຕອນນ້ອງຈົບນະ ມີ ມ.7 ແລ້ວບໍ່? ມີ. ມີແຫຼະເນາະ. ໂດຍ. ໄດ້ໃບປະກາດມາຮຽບຮ້ອຍບໍ່? ໂດຍ. ໂອ້ ໄດ້ໃບປະກາດມາແລ້ວພີ່ນ້ອງເອີຍ. ເອົາໆ ອັນນີ້ກໍຄືຕາມນັ້ນແຫຼະພີ່ນ້ອງເອີຍ ເວົ້ານົວຫົວມ່ວນເນາະ. ຄ່າສິນສອດ ຫຼືວ່າຄ່າດອງກໍທາງແມ່ເພິ່ນຕັ້ງໄວ້ແລ້ວ ຕັ້ງເປົ້າໄວ້ແລ້ວ. ອັນນີ້ລາວກໍຊິເວົ້າຫຍອກໆລູກສາວລາວໄປຫັ້ນແຫຼະ. ແບບວ່າຢ້ານແບບວ່າລູກສາວແບບເກີດວ່າໄປຫຼົງມັກຫຼົງຮັກຜູ້ບ່າວທາງໃດຫັ້ນນະ ແບບວ່າໄປນຳເຂົາເລີຍແບບນີ້ ເພິ່ນກໍຢ້ານບໍ່ໄດ້ຫັ້ນນະ ກໍເລີຍຕັ້ງໄວ້ວ່າ ຄ່າດອງລູກສາວນີ້ 50 ລ້ານກີບ ພີ່ນ້ອງເອີຍ ຄຳ 2 ບາດ. ຄຳ 2 ບາດ ດຽວນີ້ກໍແສນປາຍແລ້ວເດີ ຢູ່ບ້ານເຮົາກໍດີ. ງົວອີກສອງໂຕເພິ່ນວ່າ. ໂດຍ. ງົວກໍໄລ່ໄປໂລດ ໂຕລະ 7-8 ພັນ. ລວມໆແລ້ວ ນ້ອງຄຳນາງນີ້ກໍຊິຕົກຢູ່ປະມານ 100 ປາຍກວ່າລ້ານນີ້ແຫຼະ ພີ່ນ້ອງເອີຍ. ໂດຍ 100 ປາຍກວ່າລ້ານກີບເນາະ. ອັນນີ້ຄືຄ່າສິນສອດ. ຖ້າເກີດວ່າມີຄົນໃດຄົນໜຶ່ງເດີ ອັນນີ້ຊິຖາມເດີ ນ້ອງເກີດວ່າມັກເຂົາແຮງໆອີ່ຫຼີ ຫຼົງເຂົາແຮງຫັ້ນນະນ້ອງຫຼ້າ. ອໍ ຍັງຊິເອົາຄ່າສິນສອດຢູ່ບໍ່? ແບບນ້ອງມັກເຂົາແຮງ ຫຼົງເຂົາແຮງແລ້ວ ເຂົາກໍດູແລເທກແຄນ້ອງແບບນີ້ນະ ຍັງຢາກໄດ້ສິນສອດນຳເຂົາອີກບໍ່? ກໍລະນີນີ້ຫັ້ນນະ. ຢາກໄດ້ຫັ້ນແຫຼະ. ກໍຢາກໄດ້ເນາະ. ໂດຍ. ເປັນຄ່າທົດແທນພໍ່ແມ່ເນາະ. ໂດຍ. ທີ່ຄ່າທົດແທນນີ້ທີ່ວ່າລາວລ້ຽງເຮົາມາຫັ້ນນະ. ໂດຍ ໂດຍ ໂດຍ. ກໍຢາກໄດ້ຕາມຮີດຕາມຄອງເນາະ. ໂດຍ. ສ່ວນວ່າເງິນນັ້ນກໍບາງທີກໍເອົາໄປ ເຮົາກໍໄປໃຊ້ໄປຈ່າຍນຳກັນຄືເກົ່າ ພີ່ນ້ອງເອີຍ. ໂດຍ. ແຕ່ວ່າຢູ່ນຳກັນຫັ້ນນະ ມັນຫາກເປັນແນວນັ້ນດອກ ບໍ່ແມ່ນວ່າຊິເອົາໄປແລ້ວ ມີແຕ່ພໍ່ແຕ່ແມ່ເພິ່ນໃຊ້ ບໍ່ ເພິ່ນກໍໃຊ້ຈ່າຍນຳກັນຄືເກົ່າ. ມັນເປັນແນວນັ້ນເດີພີ່ນ້ອງເດີ ຮີດຄອງປະເພນີລາວເປັນຈັ່ງຊັ້ນຫັ້ນນະ. ຫຼືບາງຄົນກໍຄິດວ່າເພິ່ນມີເງິນ ຫຼືວ່າມີຕົ້ນທຶນທີ່ດີຢູ່ແລ້ວ ໝາຍເຖິງຝ່າຍຊາຍຫັ້ນນະ ເພິ່ນກໍເງິນສ່ວນນີ້ບໍ່ຕ້ອງໄປຫຍຸ້ງນຳພໍ່ນຳແມ່ ໃຫ້ເພິ່ນຊິໄປໃຊ້ຈ່າຍແນວໃດກໍເລື່ອງຂອງເພິ່ນ. ໂດຍ. ເປັນຄ່າທົດແທນ ຄ່າແທນນ້ຳອອກນ້ຳນົມຂອງເພິ່ນກໍວ່າໄປ ອັນນີ້ກໍມີຄືກັນ. ໂດຍ. ເນາະ. ມີຫຍັງຊິຝາກເຖິງໜຸ່ມໆບໍ່ນ້ອງຫຼ້າ ທີ່ຊິທັກມາຈີບມາຄຸຍນ້ອງນີ້? ເອົາເບິ່ງດູ ຝາກລອງເບິ່ງດູ ອ້າຍຊິໄດ້ຈົບຄລິບເດ້ນີ້. ຖ້າຕາມທີ່ນ້ອງເວົ້ານະ ຖ້າເຮັດໄດ້ກໍເຂົ້າມາຄຸຍໂລດຫັ້ນນະ. ໂດຍ. ຖ້າແບບນັ້ນນະ. ອໍ ຖ້າເທກແຄດູແລດີນະ ກໍເຂົ້າມາໂລດ. ໂດຍ. ຖ້າແບບວ່າຄຸຍກັນໄດ້ມື້ໜຶ່ງສອງມື້ນະ ຫາຍກັນໄປສີ່ຫ້າມື້ນີ້ ກໍຄືແບບວ່າບລັອກ. ໂດຍ. ບລັອກຖິ້ມໂລດ. ບລັອກຢ່າງດຽວໂລດ. ໂດຍ. ບໍ່ໄດ້ສົນເນາະ. ຖາມຈຸຈິຈຸກຈິກນີ້ ກໍບລັອກອີກ. ບລັອກອີກ. ນີ້ນະ. ໂດຍ ຄຸຍມື້ໜຶ່ງສອງມື້ແຫຼະ ອ້າຍເທກແຄ ອ້າຍດູແລນ້ອງນີ້ ປິດໃຈໃຫ້ອ້າຍໄດ້ບໍ່ແນວນີ້? ກໍຕ້ອງເບິ່ງໄປອີກຫັ້ນນະ. ຕ້ອງເບິ່ງໄປອີກບໍ່? ແມ່ນ. ສົມມຸດວ່າມີ FC ບ່າວລາວແນວນີ້ ເຂົ້າໄປປິດໃຈໃຫ້ແດ່ນີ້ ພ້ອມກັບຂອງຂວັນເລັກໆນ້ອຍໆນີ້. ຂອງຂວັນແບບວ່າແບບໃດກໍ? ວ່າເງິນ 4-5 ລ້ານນີ້ແຫຼະ. ໂອ້ ກະໄດ້. ຊິປິດບໍ່? ປິດ. ຊິເອົາໄປໃຫ້ອີ່ແມ່ນະ ຄ່າປຸຍນີ້. ໂດຍໆ ຫາເງິນຄ່າປຸຍໃຫ້ອີ່ແມ່ເນາະ. ແມ່ນ. ເງິນ 4-5 ລ້ານກີບ ພີ່ນ້ອງເອີຍ ບໍ່ແມ່ນ 4-5 ລ້ານບາດດອກ. ເພາະວ່າຄູ່ມື້ນີ້ກໍ 6 ລ້ານ ປະມານ 6 ລ້ານ 4 6 ລ້ານ 4 ແສນ ຫຼືວ່າ 6 ລ້ານ 5 ແສນ ເຮົາກໍບໍ່ຮູ້ເຣດເງິນມື້ນີ້ມັນຂຶ້ນມັນລົງສ່ຳໃດ. ໂດຍ. 6 ລ້ານ 4 ແສນກີບ ຫຼືວ່າ 6 ລ້ານ 5 ແສນກີບ ປະມານ 10,000 ບາດໄທເດີ ສ່ຳນັ້ນແຫຼະເນາະ. ສູ້ໆເດີນ້ອງຫຼ້າ ເປັນກຳລັງໃຈໃຫ້ເນາະ. ໂດຍ. ຂໍໃຫ້ໄດ້ພົບຄົນທີ່ວ່າຮັກຈິງຮັກແທ້ເນາະ ບໍ່ຫຼອກບໍ່ລວງນ້ອງຫັ້ນນະ ພີ່ນ້ອງເອີຍ. ຂໍໃຫ້ສົມຮັກສົມຫວັງເດີ. ກໍຝາກກົດໄລກົດແຊ ພີ່ນ້ອງເອີຍ ຢູ່ດີມີແຮງ ຮັກແພງແບ່ງປັນກັນເດີພີ່ນ້ອງເດີ. ສຳບາຍດີນ້ອງຫຼ້າ ສຳບາຍດີ. ສະບາຍດີ. ໂດຍ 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 ສຳບາຍດີ.